ມຸກເດີ ອັນນີ້ແມ່ນສາວຟ້າເນາະ. ຟ້າກໍມືດອຶ້ມຄຶ້ມ. ມື້ນີ້ມຸກຊິມາສຳພາດເນາະ ສຳພາດກັບວ່າສາວຝ້າຍເນາະ ໝູ່ເຮົາ ນັ່ງຢູ່ທາງໜ້າຂອງເຮົາ ນັ້ນໆໆ ເພິ່ນເປັນສາວທີ່ຂີ້ອາຍ ຂີ້ອາຍ. ສາວຝ້າຍ ໄດ້ຂ່າວວ່າ ສະບາຍດີ ສະບາຍດີ ໄດ້ຂ່າວວ່າເຈົ້າງາມນະດຽວນີ້ນະ. ງາມຊັ້ນບໍ່? ງາມ ໝູ່ໃນຫ້ອງ ນັ້ນນະ ນ້ອງວຽງ. ສາວຝ້າຍ ໄດ້ຂ່າວວ່າດຽວນີ້ນີ້ ກິນໝາກມ່ວງຫຼາຍ ຈົນຂີ້ແຕກຂີ້ແຕນມາແມ່ນບໍ່? ບໍ່ ແລ້ວເຈົ້າ ແຊບ ແຊບ ແຊບຈົນແສບດາກ. ໂອ້ຍ ແມ່ ແຊບຈົນແສບດາກ. ອັນນີ້ສາວຟ້າ ວິລາວັນ ສະບາຍດີ. ສະບາຍດີສາວຟ້າ. ເຈົ້າເປັນຫຍັງອັນນັ້ນ? ເຈັບຄໍ ຢ່າໃຫ້ເວົ້າຫຼາຍ. ໂອ້ຍ ສາວນີ້ກໍຈະແມ່ນເນາະ ສຳພາດໃຫ້ດຽວໆກໍບໍ່ໄດ້ເນາະ. ອັນ ແບບວ່າ ກ່ອນທີ່ວ່າເຮົາເສັງແລ້ວ ເຮົາຊິຈາກກັນໄປ ເຮົາຊິຄິດຮອດກັນບໍ່ ຫຼືວ່າບໍ່ຄິດຮອດຫາກັນຫັ້ນນະ? ບໍ່. ອ້າວ ສາວນີ້ເຈົ້າຄືສອດເກັ່ງແທ້ເນາະ. ໂອ້ຍ ເຈົ້າເວົ້າຖືກຢູ່ເອີຍ. ໂອ້ຍ ເປັນຕາແຊບເນາະ ເຈົ້າກິນນະ ຂ້ອຍກິນນະແມ່. ອັນນີ້ກໍແມ່ນສາວຟ້າເນາະ ທີ່ນັ່ງໃກ້ເຮົາ. ອັນນີ້ນັ່ງ ອັນແມ່ນ ສາຍຟ້າ ສາວສາຍຟ້າເນາະ ສີວົງສາ. ອັນນີ້ ສີວ່າຂາວ. ອັນນີ້ແມ່ນແບບວ່າຂອບເຂດອັນໃນຫ້ອງຮຽນເຮົາເນາະ ທີ່ໃນໂຮງຮຽນ ມສ ດອນໜູນ. ຕອນນີ້ເຮົາຍັງຢູ່ຊັ້ນ ມ.1 1/2. ຂໍອັນລາແມ ລາໄປ ຈຸບນຳ.